ສະບາຍດີທຸກຄົນ, ມື້ນີ້ຕຸ້ຍຈະມາແບ່ງປັນ ແລະ ມາແກ້ໄຂບັນຫາຈານດາວທຽມທີ່ເປັນລັກສະນະແບບນີ້, ເປັນໂນດແບບນີ້, ມັນເກີດຈາກຫຍັງ? ຊຶ່ງມັນເປັນແບບນີ້, ມັນເກີດຂຶ້ນກັບສະເພາະຫົວຈານດາວທຽມ IPM ລຸ້ນເກົ່າ SD ຊຶ່ງເປັນຫົວແບບນີ້. ຊຶ່ງຫົວແບບນີ້ນີ້ມັນມີຈຸດອ່ອນໃນຕອນນີ້ກໍຄືຊ່ອງລາວມັນບໍ່ໄດ້ສາມາດຮັບຊົມໄດ້. ຕອນນັ້ນນີ້ບໍ່ວ່າແຕ່ເປັນຊ່ອງລາວ, ຊ່ອງກາຕູນກໍຫຼາຍ, ຊ່ອງລາວກໍຫຼາຍ, ແລ້ວເພິ່ນຕັດອອກໄປແລ້ວ. ສະນັ້ນຍັງເຫຼືອແຕ່ຊ່ອງໄທ, ຊ່ອງໄທກໍສາມາດຮັບຊົມໄດ້ຢູ່, ຊ່ອງໄທກໍສາມາດຮັບຊົມໄດ້ຕະຫຼອດໄປ. ສາເຫດທີ່ມັນເກີດຂຶ້ນກໍຍ້ອນວ່າເຮົາໄປຫຼົງບີບຣີໂມດ, ບີບປຸ່ມນີ້, ປຸ່ມ TV/R ນີ້ ມັນຈະຂຶ້ນໂນດອັນນີ້ເລີຍ. ຖ້າເຮົາບີບຕົວນີ້ແລ້ວ, ບໍ່ວ່າເຮົາຈະຫຼົງບີບບໍ ຫຼືວ່າຈະນອນ ຈະເຕັງມັນບໍ ຫຼືວ່າເດັກນ້ອຍບີບບໍ ຫຼົງບີບບໍ ຫຼືວ່າມັນລັອກຫົວມັນເອງບໍ ມັນເປັນລັກສະນະແບບນີ້ ໃຫ້ເຮົາແກ້ໄຂງ່າຍໆເລີຍ. ກໍຄືທຸກຄົນສາມາດແກ້ໄຂໄດ້ງ່າຍໆເລີຍ ອັນນີ້ນະ. ກໍຄື ໜຶ່ງ ຕຸ້ຍຈະບອກວ່າ ໃຫ້ເຈົ້າເຂົ້າໄປເມນູຕົວນີ້, ປຸ່ມເມນູຕົວນີ້ ຢູ່ໃນຣີໂມດນີ້, ຄລິກໃສ່ຫົວນີ້ບາດໜຶ່ງປຶບ ວ່າຊັ້ນ ນີ້ ມັນຈະຂຶ້ນມາເລີຍ. ມັນຈະຂຶ້ນມາໃຫ້ເຮົາວ່າ ໜຶ່ງ ແມ່ນການຕິດຕັ້ງ, ສອງ ການຈັດຮູບແບບລາຍການ, ສາມ ການຕັ້ງຄ່າເຄື່ອງຮັບ, ສີ່ ການຄວບຄຸມຫຼັກ, ຫ້າ ກັບສູ່ຂໍ້ມູນເລີ່ມຕົ້ນ. ສະນັ້ນເຮົາມາເລື່ອນລົງເລີຍ, ເຮົາມາເລື່ອນລົງໂຕທີຫ້ານີ້ເລີຍ. ສູ່ຂໍ້ມູນເບື້ອງຕົ້ນນີ້ ເຮົາຕ້ອງມາເລື່ອນລົງມາໂຕນີ້ ແລ້ວເຮົາກົດໂຕໂອເຄນີ້ ໂຕນີ້ ໂຕນີ້ ໂຕເຄິ່ງກາງນີ້ ປຶບ ບາດໜຶ່ງ ນີ້ ແລ້ວມັນຈະຖາມເຮົາວ່າ ຂໍ້ມູນ ແລະ ການຕິດຕັ້ງຄ່າທັງໝົດຈະຖືກລົບ. ສະແດງວ່າຂໍ້ມູນຕົວເກົ່າຢູ່ໃນຫົວຣີຊີເວີນີ້ ຫຼືວ່າຫົວຈານ IPM ນີ້ນະ ຈະຖືກລົບ ແລ້ວມັນຈະໂຫຼດອັດຕະໂນມັດໃຫ້ເຮົາເລີຍ. ແລ້ວມັນຈະຖາມເຮົາວ່າຕ້ອງການດຳເນີນການຕໍ່ຫຼືບໍ່? ຖ້າເຮົາຕ້ອງການດຳເນີນຕໍ່ ແມ່ນຫັ້ນ ມັນຈະໂຫຼດອັດຕະໂນມັດໃຫ້ເຮົາເລີຍ, ມັນຈະລຶບຂໍ້ມູນ ແລ້ວມັນຈະໂຫຼດອັດຕະໂນມັດມາໃຫ້ເຮົາເລີຍ, ໂຫຼດຊ່ອງມາໃຫ້ເຮົາໄດ້ເບິ່ງເໝືອນເດີມ. ຕົວນີ້ ເຊິ່ງມີວິທີແກ້ໄຂວິທີດຽວນີ້ ເພາະວ່າຕຸ້ຍໄດ້ສຶກສາມາວິທີທາງດຽວນີ້. ຖ້າມັນເກີດລັກສະນະແບບນີ້ ແລ້ວເຮົາກໍຄລິກໃສ່ ຄລິກຕົວນີ້ ຄລິກໂຕສຽງລົງນີ້ ຄລິກແບບໜຶ່ງ ຄລິກໃສ່ວ່າແມ່ນ ຄລິກໃສ່ວ່າແມ່ນ ເຮົາຕ້ອງການເດ້ ເຮົາຕ້ອງຕົກລົງ ຕົກລົງວ່າແມ່ນ ເຮົາກໍຄລິກຕົວນີ້ ໂອເຄນີ້ບາດໜຶ່ງ ປັບ ວ່າຊັ້ນ ຂໍ້ມູນມັນຈະປ່ຽນຂໍ້ມູນໃຫ້ເຮົາ ມັນຈະລົບຂໍ້ມູນແລ້ວມັນຈະໂຫຼດຂໍ້ມູນໃໝ່ມາໃຫ້ເຮົາ ຈະລົບຂໍ້ມູນເກົ່າ ແລ້ວຈະໂຫຼດຂໍ້ມູນໃໝ່ມາໃຫ້ເຮົາ. ແລ້ວມັນອອກລັກສະນະແບບນີ້ ໃຫ້ເຮົາບີບຕົວນີ້ບາດໜຶ່ງ ບີບຂວານີ້ X ອອກນີ້ X ນີ້ອອກໂລດ ນີ້ ເປັນລັກສະນະແບບນີ້ ມັນເປັນກັບມາລັກສະນະແບບນີ້ເກົ່າເນາະ. ແລ້ວເຮົາບີບຕົວເກົ່ານີ້ TVR TV/R ນີ້ ໂຕມັນລັອກນີ້ ໂຕເຮົາບີບລັອກນີ້ ໂຕບີບລັອກນີ້ ບີບປຶບບາດໜຶ່ງ ບີບຕົວນີ້ປຶບ ນີ້ ນີ້ ຊ່ອງມັນຈະກັບມາເໝືອນເດີມເລີຍ ຈະເບິ່ງຮັບຊົມໄດ້ເໝືອນເດີມເລີຍ. ອັນນີ້ ຕົວນີ້ນີ້ຕຸ້ຍບໍ່ໄດ້ອັບເດດມັນ ເພາະວ່າມັນເປັນເວີຊັນລຸ້ນເກົ່າແລ້ວ ບໍ່ຢາກອັບເດດມັນ. ນີ້ ແລ້ວເຮົາມາຄລິກໃສ່ຊ່ອງເບິ່ງດູ ເລືອກຊ່ອງທີ່ເຮົາຕ້ອງການຢາກເບິ່ງ. ຜ່ານມາເຮົາມັກເບິ່ງຊ່ອງໃດ ເຮົາກໍຄລິກໃສ່ ນີ້ ມັນກໍຈະເບິ່ງໄດ້ໝົດທຸກຊ່ອງເລີຍ. ມັນຈະກັບມາເໝືອນເດີມເລີຍ. ອັນນີ້ຄືວິທີແກ້ໄຂງ່າຍໆ ທຸກຄົນກໍເຮັດໄດ້. ຫວັງວ່າຄລິບນີ້ຈະເປັນປະໂຫຍດໃຫ້ກັບທຸກຄົນ. ທຸກຄົນກໍສາມາດແກ້ໄຂບັນຫາເລື່ອງມັນເປັນລັກສະນະແບບນີ້ໄດ້. ສຳລັບມື້ນີ້ ຕຸ້ຍຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມໃນຄລິບນີ້. ສຳລັບມື້ນີ້ຂໍຂອບໃຈຫຼາຍໆ.